10-20 ປີກໍບໍ່ເປື່ອຍງ່າຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງເຂົ້າປ່າ ຍ່າງເຂົ້າປ່າຕາມສາຍຫ້ວຍ ຫຼືວ່າແມ່ນ້ຳ. ເຮົາຊິພາທຸກຄົນມານອນຕາມແຄມຫ້ວຍ ເພາະວ່າຊ່ວງນີ້ກໍເປັນຊ່ວງທີ່ລົມພັດຄ່ອນຂ້າງແຮງ. ຖ້າວ່າເຮົາຈະໄປນອນບ່ອນທີ່ມີຕົ້ນໄມ້ໃຫຍ່ ເຮົາຢ້ານວ່າຕົ້ນໄມ້ມັນຈະຫັກ ກໍເລີຍຫາໂອກາດມານອນຕາມແຄມຫ້ວຍ ແບບວ່າຕົ້ນໄມ້ນ້ອຍໆເນາະ. ອີກຢ່າງກໍຕາມແຄມຫ້ວຍນີ້ ລົມພັດບໍ່ຄ່ອຍແຮງປານໃດ ເພາະວ່າມັນຫຼຸບແດ່. ແລ້ວເຮົາຊິບໍ່ລະຍະຫ່າງ ໃຫ້ທຸກຄົນຕິດຕາມເບິ່ງນຳຂ້ອຍ ສຳລັບການເຄື່ອນໄຫວຂອງຂ້ອຍໃນຄ່ຳຄືນນີ້ ວ່າເຮົາຈະເຄື່ອນໄຫວແບບໃດແດ່. ແລ້ວບໍລິເວນທີ່ເຮົາຈະນອນກໍບ່ອນນີ້ແຫຼະເນາະ. ເຮົາຖາງຫຍ້າອອກກ່ອນ ອະນາໄມ ເພາະວ່າບ່ອນນີ້ນີ້ມັນທ່ຽງໜ້ອຍໜຶ່ງ ສາມາດເຮົາພັກເຮົານອນ. ໂອ້ ດິນນີ້ປຽກຊຶມເນາະ. ສ່ວນຫຼາຍດິນໃກ້ແຄມຫ້ວຍນີ້ ມັນຊຶມ ມັນປຽກແບບນີ້ແຫຼະ. ເຮົາຖາງຫຍ້າອອກບໍລິເວນທີ່ເຮົາຈະນອນກະແລ້ວ ແຕ່ວ່າດິນນີ້ຊຸ່ມຊື່ນຂະໜາດ ເຮົາຕ້ອງໄດ້ໄປຕັດໃບກ້ວຍມາປູ. ຖ້າບໍ່ປູນີ້ ໂອ້ ເຢັນຂະໜາດ. ວ້າວ ທຸກຄົນ ນີ້ ໜ້າຈະແມ່ນຮອຍໝູປ່າ. ທຸກຄົນເຫັນບໍ່? ນີ້ ໜ້າຈະແມ່ນສອງຄືນ ສາມຄືນທີ່ແລ້ວ. ໝູປ່າອອກຫາກິນ. ເຮົາເອົາໃບໂຕມັນແຫ້ງອັນນີ້ກະນອນອຸ່ນໄດ໋ທຸກຄົນ, ແຕ່ວ່າເຮົາຈະບໍ່ເອົາ ເອົາໂຕມັນຍັງດິບໆດີກວ່າເນາະ. ໂຕນີ້ນີ້ຢ້ານວ່າມີອັນນັ້ນ ແມງບົງອີ່ຫຍັງມັນມາຢູ່ ມີໂອກາດຄັນ. ເຮົາຕັດຕົ້ນກ້ວຍສາມຕົ້ນກໍໜ້າຈະພໍແລ້ວ ບ່ອນເຮົາປູທີ່ນອນຂອງເຮົາ. ເຮົາປູຈ້ຳອັນນັ້ນຫີນເລີຍ. ແຕ່ໃນໃບຕອງອັນນີ້ກໍມີບາງອັນນີ້ ແມງທີ່ມັນອັນຕະລາຍຄືກັນນະທຸກຄົນເອີຍ. ແມງໂຕສີຂຽວ ຖ້າວ່າເຮົາຖືກສູນນີ້ເຈັບຄືກັນ. ຂ້ອຍບໍ່ຮູ້ຊື່ວ່າແມງຫຍັງ ເອີ້ນວ່າ ມັນມີພິດ ຂົນຂອງມັນ. ເຮົາປູພື້ນນີ້ກໍແລ້ວ ມີແຕ່ເຮົາຊິເອົາຜ້າບັດມາກັ້ງອີກ ກັ້ງບໍ່ໃຫ້ຖືກນ້ຳໝອກມັນລົງມາ ເພາະວ່າບ່ອນນີ້ນີ້ບໍ່ມີຕົ້ນໄມ້ໃຫຍ່. ຖ້າວ່າບ່ອນມີຕົ້ນໄມ້ໃຫຍ່ນີ້ເຮົາບໍ່ກັ້ງກໍໄດ້ ແຕ່ບ່ອນນີ້ນີ້ມີແຕ່ຕົ້ນໄມ້ນ້ອຍໆ. ເວລາຍາມກາງຄ່ຳກາງຄືນນີ້ມີໝອກລົງມາ ອາກາດມັນເຢັນແດ່ ຕ້ອງໄດ້ກັ້ງ. ເຮົາສັກຫຼັກສອງຂ້າງ ຂ້າງນີ້ກັບຂ້າງນັ້ນ. ສ່ວນມື້ນີ້ນີ້ເຮົາຈະບໍ່ສັກຫຼັກ ເພາະວ່າເຮົາມັດໃສ່ຕົ້ນໄມ້ເລີຍ. ໂອເຄ ຖືວ່າສຳເລັດ. ເຮົາກາງຜ້າບັດກັນນ້ຳໝອກ. ສ່ວນຝົນຕົກນີ້ ຊ່ວງນີ້ໜ້າຈະບໍ່ມີຝົນດອກ ມີແຕ່ນ້ຳໝອກເທົ່ານັ້ນທີ່ເຮົາກັນ. ລ້ວວຽກຕໍ່ໄປນີ້ແມ່ນຟືນອີກ ຊິໄປຊອກຫາ. ອັນນີ້ໄມ້ແປກ ນີ້ ໄມ້ແປກນີ້ເຮົາຈູດມັນໄໝ້ດີເດ້ທຸກຄົນ ແຕ່ວ່າມັນມີໂຕຄວັນສີດຳນີ້ຫຼາຍສຸດ. ເນື້ອໂຕງາມໆ ໂຕມີນ້ຳມັນຫຼາຍສຸດ ມັນຈະບໍ່ເປື່ອຍງ່າຍ 10-20 ປີກໍບໍ່ເປື່ອຍງ່າຍ ໂຕແບບນີ້. ຕົ້ນຫວາຍທຸກຄົນເອີຍ ເຮົາຊິຕັດເອົາພໍໄດ້ຈີ່ກິນ. ຖາກອອກນ້ຳຂອງມັນ ສອງ ສາມ ສີ່ ຫ້າ ຫ້າຕົ້ນກໍໜ້າຈະພໍກິນແລ້ວຄົນດຽວ. ເຮົາດັງໄຟນີ້ແມ່ນຢູ່ນີ້. ໝາກກ້ວຍໜ່ວຍໜຶ່ງ ອັນນີ້ເຂົ້າສານ ເຂົ້າຈ້າວ ອັນນີ້ແມ່ນຜັກກາດ ແຈ່ວ ເກືອ ແປ້ງນົວຢູ່ນີ້. ສ່ວນໃນນີ້ແມ່ນໝໍ້ ຊິເອົາໝໍ້ອັນນີ້ໄປລ້າງ ຕົ້ມເຂົ້າກ່ອນ. ໝໍ້ສອງໜ່ວຍ. ກິນໝາກກ້ວຍກ່ອນ ຮູ້ສຶກວ່າຫິວເຂົ້າ. ສຸກພໍດີເລີຍ ເຂົ້າ ດຶງອອກ ເອົາໄວ້ ມັນບໍ່ຄ່ອຍທ່ຽງປານໃດ ເອົາໄວ້ບ່ອນທີ່ໜ້າຈະບໍ່ກິນລົງ. ເຮົາເຮັດຂອງກິນນີ້ແມ່ນພື້ນອັນນີ້ເຮົາຖອຍອອກ ເພາະວ່າເຮົາຊິເອົາຫີນມາວາງໄວ້ ວາງໄວ້ຫີນສາມຂາ. ເອົາກ້ອນໃຫຍ່ນີ້ເບື້ອງລຸ່ມ ກ້ອນໃຫຍ່ນີ້. ແບບນີ້ສາມຂາ ແລ້ວກະການໃສ່ຟືນກະໃສ່ຟືນນ້ອຍ ສຸມໄປຂ້າງນີ້ ຂ້າງນີ້ ຂ້າງນີ້ ສາມແຈ ຫຼືວ່າສາມຮູ ບ່ອນເຮົາສຸມຟືນ. ສ່ຳນີ້ກໍໜ້າຈະພໍດີແລ້ວ ເອົາເຮັດອາຫານ ໃສ່ນ້ຳບໍ່ຫຼາຍ. ເມື່ອນ້ຳຟົດ ເຮົາຈຶ່ງຄ່ອຍໃສ່ຊີ້ນ ຫຼືວ່າຜັກ. ນ້ຳກໍຟົດແລ້ວ. ຜັກກາດ. ໂອ້ ຫົວສີໄຄກໍມີ ບໍ່ໄດ້ເປີດເບິ່ງຄືນ. ສຳລັບຜັກຫອມທີ່ເຮົາໃຊ້ປະຈຳນີ້ ມີແຕ່ຫອມບົ່ວເທົ່ານັ້ນ. ເອົາຜັກໃສ່ເລີຍ. ສຸດທ້າຍນີ້ເຮົາໃສ່ຫອມບົ່ວ. ຂອງກິນກະສຸກພໍດີ ປົງອອກບາດນີ້. ຕໍ່ໄປນີ້ມີແຕ່ເຜົາໂຕນີ້ຢ່າງດຽວແຫຼະບາດນີ້. ໄຟນີ້ຂຶ້ນແລ້ວ. ກັ້ງຜ້າບັດອັນນີ້ຕ່ຳ ມີໂອກາດຜ້າບັດນີ້ດຳ ດຳຈາກຄວັນໄຟ. ເຮົານັ່ງເຜົາຕົ້ນຫວາຍ ຫຼືວ່າຍອດຫວາຍນີ້ໃຊ້ເວລາດົນ ບັນຍາກາດກໍຊິເລີ່ມມືດແລ້ວ ກໍຊິເອົາດອກໄຟມາໄຕ້. ແຕ່ຖາມວ່າຄືນນີ້ນີ້ເຮົາຈະນອນຕິດກັບພື້ນເລີຍບໍ່? ຕອບເລີຍວ່າກໍນອນຕິດພື້ນ ແຕ່ວ່າເຮົາມີເຕັນ ອັນນີ້ເຕັນ ແຕ່ຕອນນີ້ນີ້ເຮົາຍັງບໍ່ທັນກາງເຕັນ ເພາະວ່າພື້ນທີ່ມັນຄັບເນາະ. ເມື່ອເຮົາກິນເຂົ້າແລ້ວຈຶ່ງຄ່ອຍເອົາເຕັນມາກາງ ແລ້ວກະນອນ. ຖ້າວ່າເຮົາກາງເຕັນໄວ້ນີ້ບໍ່ມີບ່ອນກິນເຂົ້າອີກ ເພາະວ່າເຮົາຊິນັ່ງກິນເຂົ້ານີ້ແມ່ນຢູ່ນີ້. ຍອດຫວາຍ ຖ້າວ່າເຮົາຊື້ຢູ່ຕະຫຼາດນີ້ແພງເດ້ ເຂົາເຈົ້າຂາຍ. ເຂົ້າກໍຄ່ອນຂ້າງເຢັນແລ້ວ ເພາະວ່າເຮົາຫຸງໄວ້ດົນແລ້ວ. ກໍບໍ່ເຢັນປານໃດ ມັນຍັງອຸ່ນຢູ່. ສ່ຳນີ້ແຫຼະ ເຮົາຕັກຂອງກິນອີກ ອັນນີ້ອັດຄືນ. ຕົ້ມຜັກກາດໃສ່ກົບ. ເອົາ ມາເດີ ມາເດີທຸກຄົນ ມາກິນເຂົ້າແລງນຳກັນ. ກິນເຂົ້າຊ່ວງ 8 ໂມງຍັງ. ຄວັນໄຟ. ໂອ້ຍ ກິນອີ່ມທຸກຄົນເອີຍ. ນ້ຳນີ້ປານວ່າເຮົາປະໃນຕູ້ເຢັນເລີຍ. ໂອ້ ລົມມາອີກແລ້ວທຸກຄົນເອີຍ. ກິນເຂົ້າແລ້ວກໍນັ່ງພັກຜ່ອນ. ສຳລັບຄືນນີ້ນີ້ ເຮົາຈະບໍ່ໄດ້ເລາະໄປກາງປ່າກາງດົງດອກ, ອາກາດມັນເຢັນ. ກິນເຂົ້າແລ້ວກໍນັ່ງພັກຜ່ອນ ແລ້ວກໍຊິ ອັນນັ້ນ ກາງເຕັນໃນນີ້ ກາງແລ້ວກໍເຂົ້າໄປນອນ. ຢູ່ນອກຫຼາຍກໍບໍ່ໄຫວ ມັນເຢັນ. ແລ້ວກ່ອນທີ່ຂ້ອຍຈະກາງເຕັນຢູ່ນີ້ ນີ້ແມ່ນຂ້ອຍຊິເອົາກະພານີ້ອອກໄປໄວ້ບ່ອນໃດບ່ອນໜຶ່ງ. ຄັນໄວ້ຢູ່ນີ້ນີ້ມັນບໍ່ໄດ້ເນາະ ເຮົາປະເຕັນບໍ່ໄດ້ ພື້ນທີ່ມັນແຄບ. ໄວ້ຢູ່ນີ້ຊະ. ໂອ້ຍ ຟືນກໍໄດ້ ມັນອອກຄວັນແຮງຂະໜາດ. ສ່ວນໝໍ້ຖ້ວຍບ່ວງເຮົາກະຍັດໄວ້ໃນໝໍ້. ເຕັນ ຖ້າວ່າເຮົາໄວ້ແບບນີ້ກະໂອເຄຢູ່ ເຮົານອນ ແຕ່ວ່າປະຕູມັນເບື້ອງນີ້ ເຮົາຈະໄດ້ປະຕູນີ້ເບື້ອງໄຟຫັ້ນ ເພື່ອສະບາຍ ເຮົາລຸກໄປສຸມໄຟ ຕ້ອງປີນແບບນີ້. ເອົາອັນນີ້ອອກອີກ ມາໄວ້ຢູ່ນີ້ເນາະ. ນີ້ ຕົງນີ້ ພໍດີ ປະຕູນີ້ເບື້ອງເຮົາດັງໄຟ. ຖ້າວ່າເຮົານອນນີ້ ເອົາຫົວເບື້ອງນັ້ນ ແລ້ວກໍຕີນເບື້ອງນີ້. ເຮົາຄົນເຕ້ຍນີ້ມັນບໍ່ຄັບດອກ ກໍຕ້ອງນອນເບື້ອງນີ້ ຫົວເບື້ອງນັ້ນ ຕີນກໍໄດ້ ເອົາຫົວເບື້ອງນັ້ນ ຕີນເບື້ອງນີ້. ແບບນີ້ກໍໂອເຄ. ເອົາຜ້າຫົ່ມເຂົ້າແລ້ວບາດນີ້. ຫົວເບິ່ງນີ້ນີ້ ນອນໄດ້ແລ້ວອັນນີ້. ແຕ່ວ່າກ່ອນຊິນອນນີ້ ເຮົາອອກໄປເຍືອງຂ້າງນອກກ່ອນ ບໍລິເວນທີ່ເຮົາພັກເຮົາອາໄສຢູ່ນີ້ແຫຼະ ເຮົາເຍືອງເບິ່ງ ຢ້ານວ່າມີຫຍັງທີ່ມັນມາຢູ່ໃກ້ໆບ່ອນເຮົານອນນີ້ແຫຼະ. ໜ້າຈະບໍ່ມີຫຍັງເນາະ. ໂອເຄ ສະບາຍໃຈແລ້ວບາດນີ້ ແຕ່ເຮົາເຂົ້າໄປເຕັນ. ຟືນອັນນີ້ຈັກເປັນຫຍັງວະ ມັນອອກຄວັນຕະຫຼອດ. ຟືນອັນນີ້ເປັນຟືນທີ່ແກ່ນ ເນື້ອມັນແກ່ນຂະໜາດ ແລ້ວກະມັນມອດກະຍາກເດ້ ຟືນແບບນີ້ ຟືນທີ່ມັນແກ່ນ. ເຂົ້າເຕັນ. ປິດໄຟກ່ອນທຸກຄົນ. ເອົາດອກໄຟນີ້ເຂົ້າໄປໃນເຕັນເລີຍ. ເອົາເຂົ້າໄປໃນເຕັນ ຮູ້ສຶກວ່າອຸ່ນດີແລ້ວບາດນີ້ ກັນລົມພັດໄດ້ດີ ແລ້ວກະກັນແມງຕ່າງໆທີ່ມີພິດ ກະອາດຈະໄດ້ເຖິງ 99% ນະ. ຕອນນີ້ນີ້ຍັງບໍ່ທັນຮູ້ສຶກໜາວປານໃດ ມີອາກາດໜາວ ຈຶ່ງຄ່ອຍເອົາຜ້າຫົ່ມອັນນີ້ມາປົກ. ນອນກ່ອນທຸກຄົນ. ອາກາດຕອນເດິກໆນີ້ຮູ້ສຶກວ່າເຢັນໜ້ອຍໜຶ່ງເນາະ. ຖ້າວ່າເຮົາບໍ່ໄດ້ເອົາເຕັນມານີ້ ໂອ້ ນອນບໍ່ໄດ້ແນ່ນອນເລີຍທຸກຄົນເອີຍ. ຖ້າວ່າເຮົາບໍ່ສ້າງທີ່ພັກແບບດີໆ ເວລາເຂົ້າໄປນອນປ່ານີ້ ເຕັນສຳຄັນສຸດໆເນາະ. ຄັນເຮົາເອົາເຕັນມາກາງມານອນ ຖືວ່າປອດໄພລະດັບໜຶ່ງແລ້ວ. ໂອເຄທຸກຄົນ ແຕ່ເຮົາຊິນອນຕໍ່ອີກ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຈະໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ຄອຍຮັບຊົມຮັບເບິ່ງຄລິບຂອງເຮົາ. ແລະສຸດທ້າຍນີ້ນີ້ກໍຢາກອວຍໄຊພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈະໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງເນາະ. ບາຍບາຍ, ພໍ້ກັນຄລິບຕໍ່ໄປ.